ໂຕ ໄປແມ່. ອຳນ້ອຍເຈັບຄໍ ໄອພີ່ນ້ອງເອີຍ. ເວົ້າຫຍັງຄາຄໍ ແຕ່ມັນເຈັບຄໍ. 30 ພັນເນາະ. ລ່າສຸດນ້ຳມັນກະເລີ່ມອັນນັ້ນແລ້ວພີ່ນ້ອງເອີຍ ຢູ່ປະເທດເຮົາກະໄດ້ ນ້ຳມັນເລີ່ມຂາດຕະຫຼາດແລ້ວເດີ. ໄປໃສກະຄິດນ້ອຍຄິດໃຫຍ່ຢູ່ເດີບາດນີ້. ໄປຫັ້ນໄປນີ້ກະ ທາງຝັ່ງໄທເປັນແນວໃດນໍ ຄອມເມັນບອກແດ່ພີ່ນ້ອງ ທາງນັ້ນເປັນແນວໃດ ນ້ຳມັນຍັງຢູ່ບໍ່ ຫຼືຈັ່ງໃດ? ແຕ່ວ່າແຖວເຂດເຮົານີ້ເລີ່ມແລ້ວເດີ ປິດຫຼາຍປ້ຳແລ້ວ ບໍ່ມີແລ້ວ. ແມ່ນ ທາງຮ້ານຄ້າກໍໄດ້ຂາຍແຕ່ຊ່ວງ ເພິ່ນກະຈຳກັດນ້ຳມັນເດ້ພີ່ນ້ອງເອີຍ. ໄປເຕີມໃສ່ມໍໄຊກະ ເພິ່ນໃຫ້ໃສ່ກະຕຸກນ້ອຍກະໃສ່ໄດ້ແຕ່ 25 ພັນກີບ ເຕີມໃສ່ລົດກະຈັກເພິ່ນຊິໃຫ້ເທົ່າໃດລະ. ນ້ຳມັນບ້ານເຮົາເລີ່ມແລ້ວ ເສດຖະກິດຖືວ່າອືດແລ້ວບາດນີ້ພີ່ນ້ອງເອີຍ ທຸກຢ່າງແພງຂຶ້ນເບິດ. ຄັນນ້ຳມັນແພງກໍຄືທຸກຢ່າງແພງຂຶ້ນໂລດ ເພາະວ່າທຸກຢ່າງກໍມັນຕ້ອງໄດ້ໃຊ້ນ້ຳມັນໃນການຂົນສົ່ງ. ເພິ່ນວ່ານ້ອຍກໍເຈັບຄໍນີ້ກໍໄດ້ ບັນເທົາອາການໄອຂອງເດັກ ຄັນຄໍ ລົດແສງ ໃຊ້ສຳລັບບັນເທົາອາການໄອ ເຊັ່ນ ໄອ ຫວັດ ຄັນ ໄອ ຫຼອດລົມອັກເສບ ຄັນແຂນບໍ່? ທຸກສິ່ງທຸກຢ່າງເນາະພີ່ນ້ອງ. ໂອ້ ຕອນນີ້ກຳລັງເຂົ້າວິກິດ. ນັ່ງສູງນະຕິເຮີ້ຍ ຕົກນະ. ກິນໃຫ້ປ້າໃຫ້ລຸງເບິ່ງແດ່ລູກອະ. ໂອ້ ເພິ່ນພູດມາຊິເຫຍແລ້ວເດ້ຫະ. ໂອ້ ຄືກ້ອຍແທ້. ແຊບ. ບໍ່ນ້ຳເດ້ ໂລ ບໍ່ນ້ຳ. ແຊບ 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 ແຊບ. ບໍ່ນ້ຳບໍ່? ເປັນຫຍັງລູກ ເປັນຫຍັງ? ບໍ່ ກ່ອນກິນຂະໜົມເຖາະ. ເອີ ພີ່ນ້ອງເອີຍ ລົມແຮງແຮງ. ໂອ້ໂຫ ຂີ້ເນາະ. ເອົ້າ ຈົນຢາກຄຸງດິນ. ອັນນີ້ບໍ່ ຂາວໆ ເດີມນະ. ນີ້ແຫຼະ ມັນມາເລື່ອງຂາວຢູ່. ລົມແທ້ລົມວ່າອີ່ຫຼີ ເທິງໝາກເຫັບ ເທິງຟ້າແຕກ ເຂົາວ່າທາງໄທ. ມັນຕົກທາງອື່ນຜູ້ຝົນນະ. ທາງເຮົາມັນມີແຄ່ມາແຕ່ລົມຊື່ໆ. ທາງບ້ານອີ່ຫຍັງກໍບ້ານທີ່ຢູ່ ຂີ້ເນາະ. ເອີ ຂີ້ໆ ໃຫ້ປ້າລຸງເບິ່ງເນາະ. ໄປນະ ບຶງການພຸ້ນ. ອັນນີ້ເອົາໄວ້ເນາະ ຕອນທ່ຽງກິນ ຫຼືໄປກິນຕົວນີ້ບໍ່? ກິນຕົວນີ້ບໍ່? ຮະ? ກິນບໍ່? ກິນອີກບໍ່ໜ້ອຍໜຶ່ງ? ເອົາລະ ໄປ ໄປເອົາຂີ້ໆ ມາໃຫ້ກິນກັນເດີ ໃຫ້ຫາຍນີ້ເດີ. ນ້ຳຂອງໃນໃນລູກມັນຈຸກ. ເຮົາວ່າ ນ້ຳມູກໃສໆ ນະ ກິນຢາຂີ້ໆ. ເກັ່ງ ຕົບມືໃຫ້ຕົວເອງແດ່ ຕົບມືໃຫ້ຕົວເອງແດ່. ເກັ່ງ ເອີ ຊິຈັບເອງເພິ່ນ. ຊິກິນທັງບ່ວງ ຢ້ານມັນບໍ່ເບິດ ຕັກນ້ຳກິນເອງ. ນັ້ນ ຕັກນ້ຳໃນຈອກນະລູກ ຕັກກິນ. ຍົກໂລດຫັ້ນເນາະ ຍົກໂລດຈອກນະ ຈອກເລີຍ ຍົກຈອກໂລດ ບໍ່ຕ້ອງຕັກ ຈອກເລີຍ. ເອີ ຕັກບໍ່ໄດ້ ມາ ຈະຕັກໃຫ້ ມາແມ່ຕັກ ເອີ ແມ່ຕັກໃຫ້. ເປັນໄອ ມື້ຄືນນີ້ຕື່ນມາຕີ 1 ພີ່ນ້ອງເອີຍ ຕື່ນມາແຕ່ຕີ 1 ພາເລາະແຖວໆ ນີ້ແຫຼະ. ເພິ່ນໄປຊ່ວງໂມງເຂົາເມືອ ເລາະໄປເລາະມາລະເມື່ອຍເລາະລະ ຄືນ 21 ໂມງ. ເອີ ຍົກເບິດເທື່ອ ເອົ້າ ໄວ້ແຕ່ແມ່ໃສ່ໄວ້ນີ້ ໝວກມານີ້ ຍົກເບິດເທື່ອ ຄືສໍ້ໄລ. ເກັ່ງລູກ ເກັ່ງ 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 ກິນນ້ຳ ຍົກເບິດເທື່ອ. ແຕ່ວ່າບໍ່ໄດ້ເປັນໄຂ້ດອກ ເປັນໄອ. ຢ່າກິນແຕ່ໝູເດີ ມັນຫວານເດີ. ໝົດເດີບັດນີ້. ຕໍ່ໄປເປັນແນວນີ້ກະມີລົດໃຫຍ່ກໍຊິບໍ່ໄດ້ຂີ່ລົດໃຫຍ່ເດ້ພີ່ນ້ອງເອີຍ ແລ້ວໂລດແລ້ວ ແລ້ວຈ້ອຍ ບໍ່ໄດ້ຂີ່ດອກລົດໃຫຍ່. ມີລົດໃຫຍ່ແຕ່ບໍ່ໄດ້ຂີ່ລົດໃຫຍ່ ເພາະວ່ານ້ຳມັນແພງ. ບໍ່ໄດ້ທຳຄວາມສະອາດມັນ ອັນນີ້ກໍໄດ້. ໂອ້ ເສື້ອກໍຢູ່ນີ້ເລີຍ. ຊິໄປກ້າຂີ່ບໍ່? ເຕີມນ້ຳມັນເປັນພັນບາດ ໄດ້ໜ້ອຍດຽວໜຶ່ງ ເປັນກໍບໍ່ລອດແລ້ວ. ຕອນນີ້ກໍຍັງໄຄຢູ່ ຍັງມີອັນນ້ຳມັນຢູ່ ຍັງມີໄວ້ຢູ່ ພໍໄດ້ອັນນັ້ນ. ພໍໄດ້ໄປຫັ້ນໄປນີ້ຢູ່ ແຕ່ວ່າຕໍ່ໄປເຮົາໄປເຕີມມັນກໍບໍ່ໄດ້ແລ້ວ ມັນເບິດລະ. ເຂົ້າຂັ້ນວິກິດແລ້ວນະນີ້ພີ່ນ້ອງເອີຍ. ມີລົດໃຫຍ່ກໍບໍ່ໄດ້ຂີ່ ເນື່ອງຈາກນ້ຳມັນເບິດ ນ້ຳມັນບໍ່ມີ. ກະຊິມີກໍລາຄາແພງ ຕອນນີ້ລາຄານ້ຳມັນຂຶ້ນຫຼາຍແລ້ວພີ່ນ້ອງ ຂຶ້ນແຮງອີ່ຫຼີເດ ເກືອບ 50 ບາດລະລິດໜຶ່ງນະ ລິດໜຶ່ງເກືອບ 50 ບາດ. ນ້ຳມັນນັ້ນລົດໃຫຍ່ ນ້ຳມັນພວກ ບ້ານເຮົາເອີ້ນນ້ຳມັນກາຊວນເນາະ ແຕ່ວ່າທາງຝັ່ງໄທເພິ່ນເອີ້ນນ້ຳມັນຫຍັງ ເຮົາກໍບໍ່ຮູ້ ເອີ້ນວ່ານ້ຳມັນກາຊວນ ນ້ຳມັນລົດໃຫຍ່ນີ້ ມັນຂຶ້ນແຮງ. ສ່ວນນ້ຳມັນແດງ ນ້ຳມັນແອັດຊັງ ບ້ານເຮົາເອີ້ນນະ ນ້ຳມັນຫຍັງເພິ່ນເອີ້ນ ນ້ຳມັນເຕີມມໍໄຊນະ ຂຶ້ນຢູ່ເກືອບ 60 ບາດ. ໂອ້ຍ ຂຶ້ນຮອດ 60 ບາດແທ້ໆ ໄດ້ກໍ 60 ບາດແລ້ວພີ່ນ້ອງເອີຍ ລິດໜຶ່ງນະ. ມັນຊິເຄື່ອນໄປແນວໃດພີ່ນ້ອງວ່າ ມັນເລີ່ມໜັກໜາແລ້ວນີ້ ໜັກໜາເລີຍດຽວນີ້ ກໍຄິດ ກໍລໍເບິ່ງວ່ານ້ຳມັນມັນຊິເຂົ້າຕອນໃດ. ມັນຊິຮອດປີໃໝ່ແລ້ວ ມັນກໍຢາກໃຫ້ເພິ່ນເຂົ້າໄວໆແຫຼະເນາະ ນ້ຳມັນກໍໄດ້ ວ່າໃຜກໍຕ້ອງການ ເພາະວ່າລົດເລີ່ມຫຼາຍຂຶ້ນ ນ້ຳມັນກໍຕ້ອງການຫຼາຍ. ລົດຫຼາຍຂຶ້ນ ນ້ຳມັນກໍຕ້ອງການຫຼາຍ ແລ້ວກໍລາຄາມັນກໍແບບພຸ່ງສູງເລີຍ. ກໍຄືເວົ້າແຫຼະ ເຮົາບໍ່ຮູ້ຈັກດອກວ່າປ້ຳໃດເບິດບໍ່ເບິດ ເບິດແທ້ບໍ່ເບິດແທ້ ເຮົາບໍ່ຮູ້ຈັກດອກ. ເພາະວ່າບາງປ້ຳເຂົາຕຳອັນນັ້ນ ເຂົາຮູ້ວ່ານ້ຳມັນຊິຂຶ້ນ ເຂົາກໍຍັງເຫຼືອເຂົາປິດໄວ້ ພໍນ້ຳມັນມັນຂຶ້ນແລ້ວເຂົາກໍເປີດເນາະ. ຫົວການຄ້າໃຜຮູ້ຈັກເບິດຫັ້ນແຫຼະ ໃຜກໍຢາກໄດ້ກຳໄລ. ອັນນີ້ນະ ມັນຄືຄວາມຈິງທີ່ເຫັນມານະ ໃຜກໍຫາກຳໄລ ໃຜກໍຫາການຄ້າ ຄ້າເພື່ອຫວັງກຳໄລ ມັນຕ້ອງເປັນແນວນັ້ນຢູ່ແລ້ວ. ພໍນ້ຳມັນຂຶ້ນ ສົມມຸດວ່າເຂົາປັບຂຶ້ນແລ້ວ ລອບນີ້ເກືອບ 50 ບາດ ເກືອບ 50 ບາດນີ້ 40 ກວ່າບາດ ດຽວເຂົາກໍເປີດ ດຽວວ່ານ້ຳມັນມາແລ້ວ ເຂົາກໍ ນັ້ນແຫຼະ ຫຼັງຈາກນ້ຳມັນເຄີຍເຕີມ ສ່ຳວ່າ 3-4 ແສນ ໄດ້ຫຼາຍລິດເຕີບ 3-4 ແສນກໍໄດ້ຢູ່ ສົມມຸດວ່າ 3 ແສນເນາະ ແສນໜຶ່ງໄດ້ 5 ລິດ 3 ແສນ 3 ແສນໄດ້ 15 ລິດ. ບາດນີ້ມັນມາແບບໃໝ່ເດ້ ບາດນີ້ 3 ແສນໄດ້ຢູ່ 9 ລິດ 9 ລິດ 3 ແສນກີບເຮົາ ມັນຫ່າງກັນຕັ້ງ 6 ລິດ ຊຶ່ງ 6 ລິດນະ ມັນໄປໄດ້ໄກ ໄດ້ຫຼາຍ. ບາດນີ້ພໍນ້ຳມັນຂຶ້ນ ຄ່າລົດສອງແຖວນີ້ກະຈະເພີ່ມຂຶ້ນຢູ່ແລ້ວ 100 ເປີເຊັນ. ກ່ອນເຄີຍນັ່ງຢູ່ 70 ພັນ ມັນຕ້ອງຂຶ້ນເປັນແສນ. ສະຫວັນນັ່ງລົດສອງແຖວຂຶ້ນໃນເມືອງ ຂຶ້ນນັ້ນ ຂຶ້ນແຂວງສະຫວັນນະເຂດນີ້ 60 ກວ່າໂລນະ ມັນຂຶ້ນແນ່ນອນເຮົາ ຈັ່ງໃດກໍຂຶ້ນຢູ່ແລ້ວ. ມີລົດໃຫຍ່ກໍເລີຍຈະຈອດເບິ່ງເນາະ ບາດນີ້ໄປບໍ່ລອດ ໄປບໍ່ລອດແລ້ວ. ນ້ຳມັນຂຶ້ນ ກໍຍັງໄຄທີ່ວ່າເຮົາຍັງໄປຊື້ໄວ້ຢູ່ ມັນຍັງເກືອບເຕັມຖັງ ຍັງເຫຼືອເກືອບເຕັມຖັງຢູ່ ເຫຼືອເກືອບເຕັມຖັງ ແລ້ວກໍຢູ່ໃນແກລລອນຂອງເຮົາກໍມີຢູ່ປະມານ 40 ລິດ ຢູ່ໃນແກລລອນເຮົາຢູ່ ກໍຖືວ່າໂອເຄຢູ່ ກໍບໍ່ໄດ້ອີ່ຫຍັງຫຼາຍ ເພາະວ່າເຮົາກໍອາໄສຂີ່ແຕ່ຍາມມັນຈຳເປັນເທົ່ານັ້ນ ແຕ່ວ່າບໍ່ຈຳເປັນກໍຄືບໍ່ສາມາດເອົາໄປ ບໍ່ສາມາດເອົາໄປໄດ້ ເພາະວ່າຫຍັງ ເຮົາຕ້ອງຂີ່ແບບຮູ້ຈັກປະຢັດນະ ໃນຍຸກນີ້ຕ້ອງປະຢັດໃຫ້ເຖິງທີ່ສຸດ ບໍ່ແມ່ນວ່າມີເງິນຫຼາຍແຫຼະ ອັນນັ້ນບໍ່ໄດ້ ມີເງິນຫຼາຍກະບໍ່ສາມາດຊື້ນ້ຳມັນໄດ້ ເພາະວ່ານ້ຳມັນຂາດ. ສຳລັບມໍໄຊນີ້ເຂົາເຈົ້າກໍຊິເຕີມໃຫ້ຢູ່ ແຕ່ວ່າເຂົາຊິໃສ່ແກລລອນ ຫຼືວ່າໃສ່ຂວດນ້ອຍນີ້ ເຂົາໃຫ້ໄດ້ແຕ່ 40 ບາດ ໃສ່ແກລລອນນ້ອຍ ກໍຖືວ່າຈຳເປັນຫັ້ນແຫຼະ ຖ້າໄດ້ 40 ບາດກໍຍັງດີກວ່າບໍ່ໄດ້. ສົມມຸດວ່າລົດນ້ຳມັນເບິດຢູ່ໄກ ເຂົາໃຫ້ກໍຍັງພໍໄດ້ໄປເຕີມ ແຕ່ວ່າຢູ່ຝັ່ງໄທຄືວ່າບໍ່ໄດ້ເລີຍ. ໃຜກໍຕ້ອງບໍລິຫານໃຫ້ມັນຢູ່ລອດໃນຊ່ວງນີ້ເນາະ ຖ້າບໍລິຫານບໍ່ໄດ້ກໍຄືເຈັງເລີຍເດ້. ນ້ຳມັນບໍ່ມີເຈັງໂລດ. ໃຜກໍພະຍາຍາມບໍລິຫານໃຫ້ມັນໄດ້. ແຕ່ສຳລັບເຮົາກະບໍ່ເປັນຫຍັງ ກະປະຢັດຂີ່ເອົາແຫຼະ ຄ່ອຍ ຕົວໃດບໍ່ຈຳເປັນກໍບໍ່ຂີ່ ບໍ່ໄປ ເພາະວ່າຄັນມັນເບິດ ກໍຄືມັນຍູ້ບໍ່ໄດ້ເດ້ເນາະ. ລົດໃຫຍ່ມັນບໍ່ຄືລົດມໍໄຊເດ້ ມັນເບິດແລ້ວມັນຍູ້ບໍ່ໄດ້. ມີລົດໃຫຍ່ແຕ່ບໍ່ມີຄວາມໝາຍປານໃດ ເພາະວ່ານ້ຳມັນບໍ່ມີ. ແຕ່ຄົນທີ່ເຂົາເຈົ້າບໍ່ໄດ້ຕື່ນອີ່ຫຍັງກໍຄື ເຂົາເຈົ້າມີລົດໄຟຟ້າເນາະ ລົດອັນ ເຂົາເອີ້ນວ່າລົດຫຍັງນະ ລົດໄຟຟ້ານະ. ໂອ້ ລົມກະເດາະແທ້ນີ້. ໂອ້ ຊິມ້າງອັນເຮືອນເຮັດອອກແລ້ວແຫຼະ ລົດໄຟຟ້ານະ SUV ບໍ SUV ນະ ເຂົາເຈົ້າບໍ່ໄດ້ຕື່ນຫຍັງ ມັນຢາກຂຶ້ນຢາກລົງ ເຂົາເຈົ້າກໍບໍ່ສົນ ເພາະວ່າເຂົາເຈົ້າໃຊ້ໄຟຟ້ານີ້. ແຕ່ວ່ານ້ຳມັນນີ້ກໍຍາກແລ້ວນີ້. ລໍຟັງຂ່າວໄປເລື້ອຍໆແຫຼະເນາະ ກໍຕ້ອງມີທາງແກ້ແຫຼະ. ແຕ່ວ່າເລື່ອງນ້ຳມັນແພງນະ ມັນ 100% ຢູ່ແລ້ວ ແພງ 100% ຢູ່ແລ້ວນ້ຳມັນ. ເຮົາກໍຕ້ອງຍອມຮັບໃຫ້ໄດ້ ເພາະວ່າໃນຊ່ວງອັນໂຄວິດນີ້ກໍ ເທດສະການຊື້ນ້ຳມັນນີ້ກໍ ມັນກໍເຄີຍເກີດຂຶ້ນແລ້ວ ວັນນີ້ມາເກີດຂຶ້ນອີກເທື່ອທີສອງ ຄືຊ່ວງນີ້ ກໍຖືວ່າຊ່ວງໂຄວິດນີ້ກໍໜັກໜ່ວງສົມຄວນໄດ໋ ຊື້ນ້ຳມັນນະ. ບາງຄົນມາເຝົ້າປ້ຳຂ້າມມື້ຂ້າມຄືນ ມານອນຖ້າເພື່ອຢາກໄດ້ຄິວ ເພື່ອຊິໄດ້ຄິວນະ ບໍ່ແມ່ນງ່າຍໆ. ແຕ່ວ່າຕອນນີ້ກໍເລີ່ມແລ້ວແຫຼະ ເລີ່ມຊິກັບມາແບບນັ້ນອີກແລ້ວ ກໍສູ້ໄປນຳກັນພີ່ນ້ອງເອີຍ. ແຕ່ວ່ານ້ຳມັນຢູ່ຝັ່ງໄທກໍຄືວ່າລິດລະ 30 ບາດບໍ 30 ບາດ. ແຕ່ກ່ອນເຮົາກໍ 30 ບາດ 30 ປາຍບາດນ້ອຍໆນີ້ແຫຼະ. ດຽວນີ້ມັນຂະຫຍັບຂຶ້ນເກືອບຮອດ 50 ບາດແລ້ວ ນ້ຳມັນ. ແຕ່ວ່ານ້ຳມັນທາງຝັ່ງເຮົານະ ມັນຈະບໍ່ຄ່ອຍມີໃຫ້ເລືອກ ມີແຄ່ນ້ຳມັນອັນກາຊວນກັບນ້ຳມັນແອັດຊັງເນາະ. ຝັ່ງໄທເພິ່ນເອີ້ນນ້ຳມັນຫຍັງເຮົາກໍບໍ່ຮູ້. ຖ້າເປັນແອັດຊັງພິເສດ ຫຼືວ່ານ້ຳມັນທີ່ມັນສະອາດກໍລິດລະ 60 ບາດພຸ້ນແຫຼະ ແພງ. ລໍລຸ້ນກັນໄປເລື້ອຍໆ ການໃຊ້ຊີວິດຄູ່ມື້ນີ້ ມັນຈະອອກມາແບບໃດ ເພິ່ນຈະແກ້ໄຂແນວໃດນະ ເພິ່ນຈະແກ້ໄຂແນວໃດ. ເຮົາຜູ້ອັນປະຊາຊົນກະລໍຕິດຕາມເນາະ. ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆ.